ສະບາຍດີ ສະບາຍດີ ສະຫວັດດີຄັບ ຕາເຈຍຮາວ Hello everybody ສະບາຍດີທຸກຄົນ ສະບາຍດີ FC ທຸກຄົນ. ມື້ນີ້ໄກ່ເຈົ້າກໍວ່າງເນາະ ໄດ້ມີໂອກາດ ແລ້ວກໍໄດ້ມີບຸນຫຼາຍສາຍຍາວ ໄດ້ມາຫົດສົງຂໍພອນນຳພະບາງເນາະ ພີ່ນ້ອງເນາະ ເປັນພະທີ່ສັກສິດທີ່ສຸດ ແລະກໍເປັນພະຄູ່ບ້ານຄູ່ເມືອງຂອງພີ່ນ້ອງຊາວລາວ ແລະກໍຊາວຫຼວງພະບາງເນາະ. ວ່າປີນີ້ເປັນປີທຳອິດເນາະ ທີ່ວ່າເຈົ້າຄົວວັງໄດ້ມາທ່ຽວສົງການ ບຸນສົງການເນາະ ທີ່ຫຼວງພະບາງປະຈຳປີ 2024 ເນາະ ຫຼືວ່າປີ 2567 ເນາະ. ອັນນີ້ກໍເປັນບັນຍາກາດເດີພີ່ນ້ອງ ບັນຍາກາດຕອນເຊົ້າໆເນາະພີ່ນ້ອງ. ເພິ່ນໄດ້ແຫ່ພະບາງອອກຈາກພະລາຊະວັງເນາະ ພະລາຊະວັງຫຼວງພະບາງ ແລ້ວກໍມາປະດິດສະຖານຢູ່ທີ່ວັດໃໝ່ເນາະ ເພື່ອໃຫ້ພີ່ນ້ອງທຸກຄົນໄດ້ມີໂອກາດໄດ້ມາຫົດສົງ ແລ້ວກໍຂໍພອນ ເພື່ອຄວາມສຸກຄວາມສຳລານໃຫ້ແກ່ຕົນເອງ ແລະ ຄອບຄົວເນາະ. ເປັນພະທີ່ເຮັດດ້ວຍທອງຄຳພີ່ນ້ອງ ທອງຄຳ ນ້ຳໜັກ 53 ກິໂລເນາະພີ່ນ້ອງເນາະ. ເປັນພະທີ່ຫຼໍ່ຢູ່ປະເທດສີລັງກາເນາະພີ່ນ້ອງ ໃນສະຕະວັດທີ 3 ເນາະ. ແລ້ວຫຼັງຈາກນັ້ນກໍເພິ່ນກໍໄດ້ຖວາຍໃຫ້ເຈົ້າແຜ່ນດິນຂອງກຳປູເຈຍເນາະ ຈົນປີ 1353 ຫຼັງຈາກພະເຈົ້າພະງົງໄດ້ອະພິເສກສົມລົບກັບເຈົ້າຍິງແກ້ວກັນຍາຂອງລາຊະອານາຈັກກຳປູເຈຍເນາະ ແລ້ວເພິ່ນກໍໄດ້ນຳເອົາລາຊິນີຂອງເພິ່ນຈາກກຳປູເຈຍ ແລ້ວກໍພະບາງ ແລ້ວກໍພ້ອມດ້ວຍພະພຸດທະສາສະໜາ ເຂົ້າມາດິນແດນລ້ານຊ້າງ ຫຼືວ່າດິນແດນປະເທດລາວຂອງພວກເຮົາໃນຊຸມື້ນີ້ເນາະ. ມື້ນີ້ກໍຖືວ່າບຸນຫຼາຍສາຍຍາວເນາະພີ່ນ້ອງເນາະ ໄດ້ມາຫົດສົງເພື່ອຂໍພອນ ແລ້ວກໍສິລິມົງຄົນໃຫ້ແກ່ຕົວເອງ ແລ້ວກໍຄອບຄົວ ພີ່ນ້ອງ ພໍ່ແມ່ເນາະ ແລ້ວກໍ FC ທຸກຄົນເດີພີ່ນ້ອງເດີ. ບັນຍາກາດຕອນເຊົ້ານີ້ຄົນກໍຍັງບໍ່ຫຼາຍເດີພີ່ນ້ອງເດີ ຄົນຍັງບໍ່ຫຼາຍ ເພາະວ່າຍັງແຕ່ເຊົ້າ ຄົນກໍມາຍັງບໍ່ຫຼາຍ ຖືວ່າເປັນໂອກາດດີເນາະ ເຂົ້າມາຕອນເຊົ້າໆ ເພາະວ່າຈະບໍ່ໄດ້ລຽນຄິວ ບໍ່ໄດ້ລໍເນາະພີ່ນ້ອງ ມາປັບກໍສາມາດເຂົ້າມາຫົດສົງເລີຍພີ່ນ້ອງເອີຍ. ເປັນພະບາງເນາະພີ່ນ້ອງເນາະ ເປັນພະບາງເນາະພີ່ນ້ອງເນາະ ພະບາງເນາະພີ່ນ້ອງເດີ ຫຼາຍສາຍຍາວຈຶ່ງໄດ້ມາເຫັນ ເປັນພະແກ້ວ ເພື່ອເປັນພະທີ່ສັກສິດຄູ່ບ້ານຄູ່ເມືອງຂອງປະເທດລາວເຮົາເນາະ ແລ້ວກໍເປັນຊາວຫຼວງພະບາງ. ຂໍໃຫ້ FC ທຸກຄົນມີຄວາມສຸກເດີ ມີຄວາມສຸກ ຢ່າເຈັບຢ່າຈົນ ມີເງິນໃຊ້ຫຼາຍໆ ພີ່ນ້ອງເດີ. ເອົາ ພົບກັນໃໝ່ພີ່ນ້ອງເອີຍ ໃນຄລິບຕໍ່ໄປ. ຂໍຂອບໃຈຫຼາຍໆ ຂອບຄຸນມາກຄັບ ເຊເຊຍ Thank you so much.